ຊຽງຂວາງ ຮັກນາງສາວເມືອງຄວນ ນ້ອງເຊີນຊວນໄປທ່ຽວທີ່ໂພນສະຫວັນ ຊົມທົ່ງໄຫຫີນ ຖິ່ນເມືອງແປກນັບຮ້ອຍພັນ ມໍລະດົກໂລກນັ້ນ ຮ່ວມສືບສານກັນຕໍ່ໄປ ທ່ຽວໜອງແຮດໝອກໄໝໃກ້ຫວຽດນາມ ພູເຂົາງາມສະຫຼັບຊັບຊ້ອນ ແລະ ອ່ອນໄຫວ ທ່ຽວພູກູດ ທ່າໂທມ ແລະ ຜາໄຊ ທິວທັດທ້ອງທົ່ງໃຫຍ່ ໜາວເຢັນໃຈຕະຫຼອດທັງປີ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການທ່ຽວແດນເມືອງຊຽງຂອງພວກເຮົາເນາະ. ກໍຖືວ່າທາງລາຍການຂອງພວກເຮົາຈະນຳສະເໜີກ່ຽວກັບສະຖານທີ່ທ່ອງທ່ຽວຢູ່ພາຍໃນແຂວງຊຽງຂວາງ, ນຳພາທ່ານນັ້ນໄປຮູ້ຈັກກ່ຽວກັບສະຖານທີ່ທ່ອງທ່ຽວຢູ່ພາຍໃນແຂວງຊຽງຂວາງ ແລະ ນອກຈາກນີ້ເນາະ ກໍຖືວ່ານຳສະເໜີກ່ຽວກັບວິຖີການດຳລົງຊີວິດ, ຮີດຄອງປະເພນີຂອງພໍ່ແມ່ປະຊາຊົນບັນດາເຜົ່າຢູ່ພາຍໃນແຂວງຊຽງຂວາງ ມານຳສະເໜີໃຫ້ກັບທ່ານໄດ້ຕິດຕາມຮັບເບິ່ງຮັບຊົມເນາະ. ເຊິ່ງວ່າໃນມື້ນີ້ເນາະ ທາງທີມງານຂອງພວກເຮົາກໍຖືວ່າ ສຳລັບມື້ນີ້ເນາະ ຖືວ່າຂໍແປງໂຕເປັນເຜົ່າເອີດູນັ້ນເອງເນາະທ່ານຜູ້ຊົມ. ເຊິ່ງວ່າເຜົ່າເອີດູເນາະ ເປັນເຜົ່າໜຶ່ງທີ່ວ່າມີວິຖີການດຳລົງຊີວິດ, ຮີດຄອງປະເພນີ ແລະ ການດຳລົງຊີວິດທີ່ເປັນເອກະລັກຂອງໂຕເອງ. ເຊິ່ງວ່າເຜົ່າເອີດູເນາະ ມີຈຳນວນ 18 ຄອບຄົວ ທີ່ວ່ານອນຢູ່ໃນບ້ານຄາບ ເມືອງຄູນ ແຂວງຊຽງຂວາງແຫ່ງນີ້. ເຊິ່ງວ່າມີເຜົ່າດຽວເນາະ ແລ້ວກະມີໜຶ່ງດຽວທີ່ວ່າອາໄສຢູ່ປະເທດລາວ ນັ້ນກໍຄືຢູ່ທີ່ບ້ານຄາບ ເມືອງຄູນແຫ່ງນີ້ນັ້ນເອງທ່ານຜູ້ຊົມ. ເຊິ່ງວ່າມື້ນີ້ທາງທີມງານຂອງພວກເຮົາຈະພາທ່ານນັ້ນໄປຮູ້ຈັກກ່ຽວກັບວິຖີການດຳລົງຊີວິດ, ຮີດຄອງປະເພນີຂອງພໍ່ແມ່ປະຊາຊົນ ໂດຍສະເພາະກໍແມ່ນເຜົ່າເອີດູຢູ່ທີ່ບ້ານຄາບແຫ່ງນີ້ ວ່າເພິ່ນຈະມີການດຳລົງຊີວິດຄືແນວໃດເນາະ. ເຮົາຈະພາທ່ານນັ້ນໄປພົບກັບເຈົ້າກົກເຈົ້າເຫຼົ່າ ຜູ້ທີ່ວ່າເປັນຕົວແທນຂອງເຜົ່າເອີດູເນາະ ເຊິ່ງເພິ່ນຈະມາໃຫ້ຮູ້ກ່ຽວກັບທີ່ໄປທີ່ມາຂອງເຜົ່າເອີດູເນາະ, ຕົ້ນກຳເນີດ ຫຼືວ່າປະຫວັດຄວາມເປັນມາຂອງເຜົ່າເອີດູ ແລະ ການປະຕິບັດຮີດຄອງປະເພນີ ວິຖີການດຳລົງຊີວິດຂອງເຜົ່າເອີດູຢູ່ທີ່ບ້ານຄາບແຫ່ງນີ້ເນາະ ແລະ ເຮົາໄປພົບກັບເພິ່ນພ້ອມໆກັນເລີຍ. ເຈົ້າ ສະບາຍດີພໍ່. ເຈົ້າ ສະບາຍດີ. ກ່ອນອື່ນຢາກໃຫ້ພໍ່ເນາະ ເວົ້າເຖິງປະຫວັດຄວາມເປັນມາຂອງເຜົ່າເອີດູເນາະ ວ່າມີປະຫວັດຄວາມເປັນມາຄືແນວໃດ ແລ້ວກະມີຕົ້ນກຳເນີດມາຈາກໃສ ຢາກໃຫ້ພໍ່ເວົ້າໃຫ້ກັບທ່ານຜູ້ຊົມຮູ້ຈັກແດ່. ເຈົ້າ ເອີ້ນວ່າແຕ່ສະໄໝກ່ອນເນາະ ແຕ່ສ່ຳພໍ່ສ່ຳແມ່ ແຕ່ປູ່ຍ່າຕາຍາຍມາແຕ່ກ່ອນ ເອີ້ນວ່າອອກມາແຕ່ຫວຽດນາມ ເມືອງກອມແຕ່ຫວຽດນາມມາ ມາແລ້ວກໍລີມຸກ ຫຼື ອົງຕູນເປັນຜູ້ພາມາ ມາແລ້ວກໍພາດຽວມາ ມາຮອດເມືອງກອມເນາະ ມາຮອດອັນນ່າເມືອງຫຼວງ ເອີ້ນວ່າຢູ່ບໍ່ດີກິນບໍ່ແຊບ ແລະ ຈຳເປັນ ແລ້ວກໍໄດ້ບາະເປັນຄວາຍໂຕໜຶ່ງ. ເມື່ອບາະແລ້ວ ຄວາຍດອນເຂົາຄືໄດ້ເບື້ອງລະວາ ບາະແລ້ວກໍປະຊາຊົນບໍ ບ່າວໄພ່ລາຊະດອນ ອ້າຍນ້ອງລູກຫຼານກໍແມ່ນຢູ່ດີກິນແຊບ. ເມື່ອມາຖວາຍບາະ ຖວາຍບາະແລ້ວ ແລ້ວພັດວ່າມີຜູ້ມາວ່າ ວ່າຄວາຍນີ້ບໍ່ຮອດເບື້ອງລະວາ ແລະ ເມື່ອແນວນັ້ນແລ້ວມັນບໍ່ຕົກ ບໍ່ແລ້ວ ບໍ່ແລ້ວ ແລ້ວພັດເປັນອີກ ຮ້ອນຮືນຕາຍ ລູກຫຼານເຈັບເປັນ ແລະ ເລີມຸກ ແລະ ເປັນຜູ້ອ້າຍກັບຄືນເມືອຫວຽດນາມຄືເກົ່າ ຍັງແຕ່ອົງຕູນ ແລະ ເຮົາມາລາວ. ເຮົາມາລາວນີ້ມາຊື້ດິນຢູ່ເມືອງຊາຍ ຢູ່ທາງຍອດນ້ຳຂຽນ ມາຊື້ນຳແມ່ເຈົ້າໜໍ່ຢູ່ເມືອງພວນ ຢູ່ຊຽງຂວາງເຮົານີ້ແຫຼະ ມາຊື້ດິນຕອນໜຶ່ງຢູ່ທາງເມືອງຊາຍ ຈັ່ງມາສ້າງມາສາຢູ່ເຂດເມືອງຊາຍ ຢູ່ໄປຢູ່ມາແລ້ວກໍໝົດອາຍຸ ອົງຕູນລະຕາຍ ຕາຍແລ້ວມາຊັບຊ້ອນ ມາເອົາເຈົ້າເມືອງເກົ່າ ເຈົ້າເມືອງເມີ ບັດນີ້ເມື່ອມາເອົາເຈົ້າເມືອງເມີແລ້ວບໍ່ໄດ້ ເຜົ່າອະດູຢູ່ເມືອງຊາຍນີ້ບໍ່ໄດ້ ແລ້ວມາໄດ້ຢູ່ທາງຈະໝື່ນ ເມື່ອໄດ້ໄທຈະໝື່ນແລ້ວ ແມ່ນຈຳນວນໜຶ່ງແລ້ວແມ່ນໜີມາຢູ່ນາບົງ ຢູ່ເມືອງຄູນເຮົານີ້ ແລ້ວບັດນັ້ນລະມັນເປັນຢູ່ສອງບ້ານ ຢູ່ເມືອງຊາຍກັບຢູ່ທາງນາບົງນີ້ ເປັນຢູ່ສອງບ້ານ ລະມາເຖິງຍາມນີ້ ມາຮອດເວລານີ້ນີ້ນາ ລະທາງເມືອງຊາຍກໍນ້ອຍຄົນເຮົາ ລະຈັ່ງຊັບຊ້ອນດຽວມາຢູ່ບ້ານຄາບນີ້ ປັດຈຸບັນດຽວນີ້ນະ ປະຫວັດຂອງເຜົ່າອະດູແຖວມັນເປັນໄປແນວນັ້ນ. ເຈົ້າ ເອີ້ນວ່າປະຫວັດຂອງເຜົ່າອະດູ ເອີ້ນວ່າມີຕົ້ນກຳເນີດມາຈາກຫວຽດນາມ. ແມ່ນແຫຼະ. ແລ້ວຈຸພໍ່ມາຢູ່ບ້ານນີ້ນີ້ ມາຢູ່ຕັ້ງແຕ່ປີໃດມາ? ມາແຕ່ປີ ສະເພາະຢູ່ເມືອງຊາຍອອກມາແລ້ວແມ່ນປີ 1998. ເຈົ້າ. ອໍ 98 ແລ້ວເຜົ່າອະດູຂອງພວກເຮົານີ້ມີພາສາປາກເວົ້າ ຫຼືວ່າມີໜັງສືຂຽນເປັນຂອງຕົວເອງບໍ່? ບໍ່ມີ ມີແຕ່ພາສາປາກເວົ້າ. ມີແຕ່ພາສາປາກເວົ້າ. ແມ່ນແຫຼະ ເປັນພາສາຂອງຕົວເອງເນາະ. ແມ່ນແຫຼະ. ເຈົ້າ. ໂອ້ ແລ້ວເຜົ່າອະດູຂອງພວກເຮົາມີຮີດຄອງປະເພນີຄືແນວໃດແດ່? ຕົວຢ່າງວ່າຄືມື້ນີ້ນີ້ເຮົາປະຕິບັດຮີດຄອງອັນໃດ ໃຫ້ພໍ່ເວົ້າໃຫ້ຟັງ. ເອີ້ນວ່າຮີດຄອງເຜົ່າອະດູແຖວເຮົາ ລະແມ່ນປີໜຶ່ງມັນມີຢູ່ສອງເທື່ອ. ເຈົ້າ. ເທື່ອທຳອິດກໍແມ່ນວ່າເດືອນ 11 ເພັງ. ເຈົ້າ. ເດືອນ 11 ຂຶ້ນ 15 ຄ່ຳ ແລະແຖວກໍມີພາເຂົ້າແຕ່ລະເຮືອນ ມີເຮືອນລະພາ ເຮືອນລະພາ ມາຕັ້ງຢູ່ເດີ່ນນີ້ກໍ ກ່ອນຈ້ຳນີ້ກໍເປັນຜູ້ກະຖາມ ເຮີ ອັນນ່າ ຫໍບ້ານຫໍຊອງ ຫໍບ້ານຫໍຊອງກໍໝາຍຄວາມວ່າກະຖາມເຮີຫໍບ້ານຫໍຊອງກິນ ກິນລະເຮີຮັກສົມຮັກສາ ບໍ່ເຮີໜູເຮີນົກ ເຮົາມາທຳລາຍເຄື່ອງລະປູກ ເປັນເຂົ້າເປັນນ້ຳຢູ່ຕາມທົ່ງຕາມນາ. ເຈົ້າ. ບັດນີ້ເທື່ອທີສອງນີ້ກໍແມ່ນບຸນເດືອນ 3 ເດືອນ 3 ນີ້ລະເອີ້ນວ່າເຜົ່າອະດູແຖວລະແມ່ນກຳຟ້າຮ້ອງ ຮອດມື້ 3 ຄ່ຳ ເດືອນ 3 ຂຶ້ນ 3 ຄ່ຳ ກໍແມ່ນທຸກຄົນລະແມ່ນບໍ່ມີຜູ້ໄປກະເລີ ຄົນບໍ່ເຂົ້າ ເນາະບໍ່ເຂົ້າ ກວາງບໍ່ອອກ ເນາະບໍ່ເຂົ້າ ແລະໃນໄລຍະ 3 ມື້ ລະມີແຕ່ວ່າມີຢູ່ກິນງານກັນ ແລ້ວກໍຕອນເຊົ້າມື້ 3 ຄ່ຳ ແລ້ວກໍມີໄກ່ຜູ້ໂຕໜຶ່ງ ແລ້ວກໍເອົາເຊື້ອ ເອົາແຕ່ລະຄົນຫັ້ນຢູ່ໃນເຮືອນນັ້ນນະ ແລ້ວໄປຮຽກຂວັນ ຮຽກຂວັນລູກຫຼານໝົດທັງເຮືອນຫັ້ນ ທັງລູກທັງຫຼານ ທັງພໍ່ທັງແມ່ ຫ້າເຖົ້າຫ້າແກ່ເປັນຜູ້ຮຽກຂວັນ ເມື່ອທຳອູ້ສູ່ຂວັນຢູ່ເຮືອນ. ເຈົ້າ. ແລ້ວກໍມີເຫຼົ້າໄຫໜຶ່ງ ເຫຼົ້າປົດປີເກົ່າ ເອົາປີໃໝ່ ອັນນັ້ນກໍແບບວ່າບາດສຸດທ້າຍ ກິນເຂົ້າກິນນ້ຳແລ້ວ ເຮົາຈັ່ງມີເຫຼົ້າໂຕນັ້ນມາປັກ. ເຈົ້າ. ອໍ ໝົດ ເອີ້ນວ່າເຮົາແຕ່ລະປີເນາະ ພໍຮອດເດືອນນີ້ ເຮົາຈະມີການປະຕິບັດຮີດຄອງປະເພນີແນວນີ້ເນາະພໍ່ເນາະ. ເຈົ້າ. ແລ້ວເລື່ອງທີ່ວ່າ ອັນນ່າ ຄົນໃນບໍ່ໃຫ້ອອກ ຄົນນອກບໍ່ໃຫ້ເຂົ້ານີ້ເດ ເຮົາຕ້ອງມີການ ອັນນ່າ ກຳຄືແນວໃດໄດ້ບໍ່? ເວລາເຮົາຢູ່ໃນບ້ານນີ້ ເຮົາຫ້າມ ມີສິ່ງທີ່ຕ້ອງຫ້າມບໍ່? ມີ ວ່າຢູ່ໃນບ້ານບໍ່ໃຫ້ຈັບພ້າຈັບມີດ ແບບວ່າຕັດໄມ້ຕັດຕໍ ອັນອື່ນໆນັ້ນລະແມ່ນບໍ່ໃຫ້ເຮັດໄປເລີຍທັງໝົດ ມີແຕ່ວ່າເຮົາຈັບມີດຈັບພ້າໄດ້ ມີແຕ່ແຕ່ງກິນເທົ່ານັ້ນ. ເຈົ້າ. ນອກຈາກນັ້ນແລ້ວຊິໄປຟັນໄມ້ຟັນຕໍລະແມ່ນບໍ່ໄດ້. ເຈົ້າ. ເປັນເວລາ 3 ມື້ເນາະ. ເປັນເວລາ 3 ມື້. ກໍລະນີຖ້າຫາກວ່າເຮົາຝືນເດ ເຮົາຝືນນະ ຫາກວ່າເຮົາໄປເຮັດນີ້ ມັນຈະເກີດອະໄລຂຶ້ນ? ສົມມຸດວ່າເຖົ້າແກ່ເພິ່ນເວົ້າເນາະ ຄັນເຮົາຈັບພ້າຈັບມີດຟັນໄມ້ຟັນຕໍ ປີຕໍ່ໄປ ເຮົາໄປຖາງໄຮ່ຖາງສວນບໍ ຫຼືວ່າເຮັດອັນອື່ນຫັ້ນ ພ້າມີດອາດຈະບາດມື. ເຈົ້າ. ຄັນເຮົາເປົ່າໄຟ ເກີນວ່າເຮືອນເພິ່ນບໍ່ເປົ່າເນາະ ເປັນເຜລີມັນລົມ ແຕ່ວ່າເຄື່ອງປູກຂອງເຮົານີ້ຄືວ່າລົ້ມ ມັນຖືກລົມ. ເຈົ້າ. ຄັນວ່າເຮົາບໍ່ກຳ ສົມມຸດວ່າເຮົາບໍ່ຄະລຳວ່າ ເພິ່ນວ່າກວາງບໍ່ໃຫ້ອອກ ເນາະບໍ່ໃຫ້ເຂົ້າ ຄັນເຮົາຫາກໄປ ມັນຟ້າຮ້ອງໃນປີຕໍ່ໄປຫັ້ນນະ ມັນກະຮ້ອງຄືເຮົາ ຟ້າອ້ອມຂ້າງເຮົາ ຟ້າລົມກໍຄືວ່າຖືກແຕ່ເຮົາຫັ້ນນະ ເພິ່ນວ່າໃຫ້ກຳຫົວເຜີຫົວມັນ. ເຈົ້າ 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 ຖືວ່າ ອັນນີ້ຖືວ່າເປັນຮີດຂອງເຜົ່າອະດູຂອງພວກເຮົາ ທີ່ເຮົາຕ້ອງໄດ້ປະຕິບັດເນາະ. ເຈົ້າ. ເຈົ້າ ໂອ້. ແລ້ວພໍ່ຈະມີວິທີປຸກລະດົມເນາະ ຄົນເກີດໃໝ່ໃຫຍ່ລຸນຄືແນວໃດແດ່ ເພື່ອໃຫ້ເຂົາເຈົ້າຮັກສາຮີດຄອງປະເພນີຂອງເຜົ່າເອີດູຂອງເຮົາ ໃຫ້ຢູ່ກັບຊາວເຜົ່າເອີດູຂອງເຮົາຕະຫຼອດໄປ? ກໍໄດ້ເວົ້າໃຫ້ລູກໃຫ້ຫຼານ ເຈົ້າ ລູກຫຼານໝົດສູ່ຄົນ ຜູ້ມີລູກກໍສັ່ງລູກ ຜູ້ມີຫຼານກໍສັ່ງຫຼານໄວ້ ຮີດຄອງປະເພນີແທ້ເຮົາ ເອີ້ນວ່າເດືອນ 3 ຂຶ້ນ 3 ຄ່ຳ ເຈົ້າ ແລະທຸກໆປີເຮົາຕ້ອງໄດ້ດຳເນີນ ໄດ້ຄະລຳຄືພໍ່ຄືແມ່ປູ່ຍ່າຕາຍາຍເພິ່ນເຮັດມາ ໃຫ້ລູກໃຫ້ຫຼານໝົດສູ່ຜູ້ສູ່ຄົນ ຮອດເດືອນ 11 ເພັງ ກໍໃຫ້ມີເຫຼົ້າເຂົ້າເມີ ແຕ່ລະເຮືອນໃຫ້ມີເຮືອນລະພາ ເຮືອນລະພາມາຕັ້ງເຊີເດີນ ໃຫ້ຄົນຈ້ຳກະຖາມ ໃຫ້ຫໍບ້ານຫໍຊອງ. ເຈົ້າ ທ່ານຜູ້ຊົມເນາະ ກໍຖືວ່າເຜົ່າເອີດູເປັນເຜົ່າໜຶ່ງເນາະ ທີ່ວ່ານອນຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ມີວິຖີການດຳລົງຊີວິດ ຮີດຄອງປະເພນີເນາະ ພາສາປາກເວົ້າທີ່ເປັນເອກະລັກຂອງຕົນເອງ. ຈຸດພິເສດກໍຄືຈະມີໜຶ່ງດຽວຢູ່ໃນລາວ ນັ້ນກໍຄືຢູ່ທີ່ບ້ານຂາບ ເມືອງຄູນ ແຂວງຊຽງຂວາງແຫ່ງນີ້ເນາະທ່ານຜູ້ຊົມ. ກໍຖືວ່າເຜົ່າເອີດູເນາະ ກໍເປັນເຜົ່າໜຶ່ງທີ່ວ່າມີວິຖີການດຳລົງຊີວິດເນາະ ການປະຕິບັດຮີດຄອງປະເພນີທີ່ມີຄວາມແຕກຕ່າງຈາກເຜົ່າອື່ນ ແລະກໍເປັນເອກະລັກຂອງເຜົ່າຂອງຕົວເອງ ນັ້ນກໍຄືເຜົ່າເອີດູຂອງເຮົາຢູ່ທີ່ບ້ານຂາບ ເມືອງຄູນ ແຂວງຊຽງຂວາງແຫ່ງນີ້ເນາະທ່ານຜູ້ຊົມ. ແລະເນື່ອງໃນໂອກາດນີ້ກໍຕ້ອງຂໍຂອບໃຈກັບພໍ່ຫຼາຍໆເນາະ. ເຈົ້າ ຂໍຂອບໃຈ ຂໍໃຫ້ພໍ່ມີສຸຂະພາບແຂງແຮງ ເປັນຮົ່ມໂພຮົ່ມໄຊ ເປັນເຈົ້າກົກເຈົ້າເຫຼົ່າ ແລ້ວກະຮັກສາຮີດຄອງປະເພນີຂອງເຜົ່າເອີດູຂອງເຮົາຕະຫຼອດໄປເນາະ. ຂອບໃຈຫຼາຍໆ. ພັດທະນາການທ່ອງທ່ຽວໃຫ້ມີຄວາມຍືນຍົງ ຕາມທິດສົ່ງເສີມການທ່ອງທ່ຽວທຳມະຊາດ, ປະຫວັດສາດ ແລະ ວັດທະນະທຳ, ເຮັດໃຫ້ແຂວງຊຽງຂວາງກາຍເປັນຈຸດໝາຍປາຍທາງການທ່ອງທ່ຽວ ລາວທ່ຽວລາວ, ເປັນພື້ນຖານໃນການເຊື່ອມຕໍ່ການທ່ອງທ່ຽວໃນພາກພື້ນ ແລະ ສາກົນ. ພັດທະນາ ແລະ ສົ່ງເສີມການທ່ອງທ່ຽວໃຫ້ກາຍເປັນຂະແໜງການເສດຖະກິດນຳໜ້າ, ຊ່ວຍໃຫ້ປະຊາຊົນມີວຽກເຮັດງານທຳ ແລະ ຫຼຸດພົ້ນອອກຈາກຄວາມທຸກຍາກ. ເອົາບັກໝີ່ມາເດ້ ໝີ່ ມານັ່ງນີ້ ນັ່ງນີ້ ພີ່ນະ ແລ້ວຕອນເອົາກໍຈັ່ງແມ່ນບ່າວອີມຽນໄດ້ແຕ່ກັນໄດ້ ອັນວ່າແອວທີ່ປີນກໍສະຫງອນອາບອນຢູ່ມຽນກໍໄດ້ ແອວທີ່ປີນທີ່ມຽນສະຫງອນອາບອນຢູ່ກ້າວໄດ້ແຕ່ກັນໄດ້ ໂອ້ ແຕ່ກັນເອີຍ ອັນວ່າອັນອາວ ອັນວ່າກຳມືໄອ້ຊົ່ວແຈງໄດ້ ໄອ້ມັງແກມາຍິງອີລາວນີ້ ແຕ່ກັນເອີຍ ຕັງໄອ້ມັງປາວມາຍິງອີຕະໄມໄດ້ ນັບປອຍມາລຳດີໄດ້ ແຕ່ກັນເອີຍ ອັນວ່າແລເຈົ້າປອມໄອ້ໄດ້ ໜ້າຕັ້ງປອມມາຫຼືດີໄດ້ ແຕ່ກັນເອີຍ ອັນລະຈີນັງໂນນີ້ໄດ້ ກໍແມ່ນມອບລຸງເດີບໍ່ ແຕ່ກັນເອີຍ ອັນລະເຮົາຕຸກລຸງນີ້ໄດ້ ກໍກ່າວຮູບທ່ານຜູ້ນຳມັງໄດ້ ແຕ່ກັນເອີຍ ໂອ້ ແຕ່ກັນເອີຍ ອັນອີດູໄອ້ນີ້ໄດ້ ດີຕາວາດີເນາະ ມື້ແລເດີນີ້ ອີດູໄອ້ໄດ້ ອັນດີຕາແກຣະດີ ກໍເນາະ ມື້ດີກ້າວໄດ້ ອີດູໄອ້ໄດ້ ອັນນະຕັງປະຮີດໄອ້ມາລຳໄດ້ ຮີດບໍ່ແມ່ໄອ້ມາ ອາຕາຢາໄອ້ປອຍຕໍ່ນີ້ ແຕ່ກັນເອີຍ ອັນວ່າກ່າວຮີດໄອ້ ນະປອຍຮີດມາລຳໄດ້ ນະປລຳຮີດໄອ້ມາຫຼືນີ້ ແຕ່ກັນເອີຍ ອັນລະໄອ້ເຍົາຈຸຍໄດ້ ທີ່ເມຍແລແຕ່ມະນີໄດ້ ທີ່ເມຍກ່າວແຕ່ມະນູໄດ້ ຕະມືໜຶ່ງປາສະຫງອນແສ ແຕ່ກັນເອີຍ. ໂອ້ ມາລູກມາໄລ່ ມັນດີລະ ຍິງລະບໍ່ ຍິງບໍ່ເລື່ອງນີ້ເນາະ. ນີ້ນະ ກໍກະອຽດອີມາ ຈຣາອີແກວ ໂອ້ ວ່າຈິງນະ ຕຸງວ່າຈຸປຸງນາກຣາຍເດ້. ມາໄລ່ ມາເຈີມາເອີ ເບຍ ຈະກັງເກີກະສະລຸຍນີ້ ກະອຽດອີມາ ຈຣາອີແກວນີ້ ຕັນເຕິງ ວ່າລາຍິງລະບໍ່ນະ ວ່າລາຍິງລະບໍ່ ບໍ່ຄາມ. ຄອບຄົວເຮົານີ້ແຫຼະ. ວ່າລາຈິງລາປໍ ລາປໍ. ນຳແມ່ພອງໄຊ ນຳແມ່ນຳ. ເອົາບ່ວງນະ ເອົາພານັ້ນລູກພີ່ບ່ວງຕຸ້ຍ ພໍ່ບໍ່ບ່ວງນະ. ອັນນະ ອ້າວ ກໍແມ່ນ ບືອີແດງ ຍັງ ແມງອີລາວ ແຕ່ລະຫຼວງ ຣວະ ອັນນະ ຣວະ ຣວະເກີຍສຳເບາະຫຼວງ ຣວະເປເກີຍໂອເປບື ກໍກ່າວ ອຽດສຸດມາລາວຈາວ ຕັ້ງໄອ້ຕູນມາຕູນໄລ ລະກຸນລະດ່າງ ລະເຈີລະເອວ ລູຈີດັນຄຣອງດັນບັນດາ ກໍເຮີ ວາລາຈິງລາບໍ ວາຄຸກລຸກລະດ່າງຂ້າງລ່າງລະຈິງລະບໍ ວາລາຈິງນາຕຸງ ວາລາບລຸງນາກຣານ ວາຈິໂຕ ວາຈິຕູຈິງເຮີບລຸກ ວາຈິຕູບຸກຕຸນຈອງສຸມເຮີບເຣຍ ແລະຈັບຕູຈັບພຣອມ ກໍເອວມາກຸນມາດ່າງ ມາເຈີມາເອວ ລຸນີ້ເຈນກິລ ແຕ່ລະຫຼວງ ຣວະຫຼວງສຳເບາະເກີຍ ລະແມ່ນວ່າກ່າວ ຮິດໄອ້ແນວສະນີ ລະແມ່ນວ່າຕັ້ງໄອ້ຈຸມຮິດຈຸມ ຈຸມຮິດຈຸມ ໄອ້ແລະຈັບຕູຈັບພຣອມ ຮິດບໍ່ແມ່ໄອ້ມາ ຕາຢາໄອ້ປລອຍໂຕມາ ລະແມ່ນແລະຈັບຕູຈັບພຣອມທີ່ຕັ້ງກລາດ ຣວະ ຣວະເກີຍສຳເບາະຫຼວງ ຣວະເກີຍເປໂອເປບື ແຕ່ລະບືແຕ່ລະຫຼວງ ລະແມ່ນຕ້ອງຕັ້ງໄອ້ແກ່ ແກ່ຮິດໄອ້ແນວສະນີ ເອວມາກຸນມາດ່າງ ມາເຈີມາເອວ ກ່າວອຽມຕູ ລຸຕູນມາຕູນໄລ ອາເຈີອາເອວ ດັນຄຣອງດັນບັນດາ ດັນລ່າງດັນນາ ວາລາຈິງລາບໍ ວາຄຸກລຸກລະດ່າງຂ້າງລ່າງລະຈິງ ວາລາຈິງນາຕຸງ ວາລາບລຸງນາກຣານ ວາຈິຕຸນຈອງ ວາຈິຕຸຈິງເຮີບລຸກ ວາຕຸບຸກຈິຕຸນຈອງສຸມເຮີບເຣຍ ແອ່ວມາກູນມາດັງ ແລະ ຈັບຕູ້ຈັບພຣຳເຮີເຈີ. ຮີດບໍ່ແມ່ໄອ້ມາ ຕາຢາໄອ້ປລອຍ. ເຈົ້າ ທ່ານຜູ້ຊົມເນາະ ທີ່ທ່ານຮັບຮູ້ຜ່ານໄປແລ້ວນັ້ນ ກໍແມ່ນວິຖີການດຳລົງຊີວິດ ຮີດຄອງປະເພນີຂອງຊົນເຜົ່າເອີດູ ຢູ່ທີ່ບ້ານຄາບ ເມືອງຄູນ ແຂວງຊຽງຂວາງແຫ່ງນີ້. ຖືວ່າຊົນເຜົ່າເອີດູເນາະ ມີພຽງແຕ່ບ່ອນນີ້ບ່ອນດຽວໃນທົ່ວປະເທດລາວເລີຍເນາະທ່ານຜູ້ຊົມ. ຖືວ່າຊົນເຜົ່າເອີດູກໍເປັນຊົນເຜົ່າໜຶ່ງທີ່ນອນຢູ່ໃນບ້ານຄາບ ເມືອງຄູນ ແຂວງຊຽງຂວາງແຫ່ງນີ້ ແລະ ມີເອກະລັກວິຖີການດຳລົງຊີວິດ, ຮີດຄອງປະເພນີ ແລະ ພາສາປາກເວົ້າເປັນຂອງຕົວເອງເນາະທ່ານຜູ້ຊົມ. ຖືວ່າໃນມື້ນີ້ເນາະ ທາງທີມງານຂອງພວກເຮົາພາທ່ານມາຮູ້ຈັກກ່ຽວກັບບຸນປະເພນີຂອງຊົນເຜົ່າເອີດູ ນັ້ນກໍຄືບຸນກຳຟ້ານັ້ນເອງນະທ່ານຜູ້ຊົມ. ເຊິ່ງວ່າບຸນກຳຟ້າຖ້າທຽບໃສ່ຊົນເຜົ່າລາວ ກໍຄືຈະເປັນບຸນປີໃໝ່ລາວເນາະທ່ານຜູ້ຊົມ. ຖືວ່າມີການບາສີສູ່ຂວັນ, ມີການສຸມມາພໍ່ແມ່ເນາະ ເພື່ອປົດປີເກົ່າຕ້ອນຮັບປີໃໝ່. ຖ້າທຽບໃສ່ເຜົ່າເກີມຸ ຫຼືວ່າຊົນເຜົ່າມົ້ງ ກໍຈະແມ່ນບຸນກິນຈຽງເນາະ. ຖ້າວ່າເຜົ່າເກີມຸກໍຈະເປັນການສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຫຼືວ່າບຸນກະເລີະຂອງຊົນເຜົ່າເກີມຸນັ້ນເອງເນາະ. ຖືວ່າມີຮີດຄອງປະເພນີຄ້າຍໆຄືກັນນັ້ນເອງເນາະທ່ານຜູ້ຊົມ. ຈຸດປະສົງເນາະ ທີ່ວ່າເພິ່ນຈັດງານບຸນປະເພນີນີ້ຂຶ້ນ ກໍຄືເປັນການອະນຸລັກປົກປັກຮັກສາສົ່ງເສີມຮີດຄອງປະເພນີຂອງຊົນເຜົ່າເອີດູນັ້ນເອງເນາະທ່ານຜູ້ຊົມ. ແລະ ດຳເນີນມາຮອດນີ້ເນາະ ເວລາລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ກ່ອນຈະຈາກກັນໄປເນາະ ກໍຕ້ອງຂໍຂອບໃຈກັບພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຊຽງຂວາງ ທີ່ເອື້ອອຳນວຍຄວາມສະດວກ ແລະ ທີ່ຂາດບໍ່ໄດ້ເນາະ ກໍຕ້ອງຂໍຂອບໃຈກັບເຖົ້າແກ່ນາຍໂຮມ ຜູ້ຊົງຄຸນວຸດທິ ຢູ່ທີ່ບ້ານຄາບເນາະ ຜູ້ທີ່ວ່າເປັນເຈົ້າກົກເຈົ້າເຫຼົ່າ ເປັນຕົວແທນໃຫ້ກັບຊົນເຜົ່າເອີດູ ທີ່ວ່າມາໃຫ້ຂໍ້ມູນກ່ຽວກັບປະຫວັດຄວາມເປັນໄປເປັນມາ ຕົ້ນກຳເນີດຂອງຊົນເຜົ່າເອີດູ ໃຫ້ກັບທີມງານຂອງພວກເຮົາ ແລະ ທ່ານຜູ້ຊົມໄດ້ຮູ້ຈັກນຳກັນເນາະ. ທ່ານໃດທີ່ວ່າຢາກມາສຳຜັດເນາະ ຫຼືວ່າຢາກມາຮຽນຮູ້ກ່ຽວກັບວິຖີການດຳລົງຊີວິດ ຮີດຄອງປະເພນີຂອງຊົນເຜົ່າເອີດູເນາະ ກໍສາມາດມາໄດ້ຢູ່ທີ່ບ້ານຄາບ ເມືອງຄູນ ແຂວງຊຽງຂວາງແຫ່ງນີ້ເນາະ. ແລະ ໃນອາທິດຕໍ່ໄປ ທາງທີມງານຂອງພວກເຮົານັ້ນຈະພາທ່ານນັ້ນໄປຮູ້ຈັກ ຫຼືວ່າໄປສຳຜັດກັບສະຖານທີ່ທ່ອງທ່ຽວແຫ່ງໃດ ຫຼືວ່າໄປຮູ້ຈັກກັບວິຖີການດຳລົງຊີວິດ ຮີດຄອງປະເພນີເນາະ ຂອງພໍ່ແມ່ປະຊາຊົນຢູ່ສະຖານທີ່ແຫ່ງໃດນັ້ນ ຕ້ອງຕິດຕາມໃນອາທິດຕໍ່ໄປ ໃນວັນ ແລະ ເວລາດີໆແບບນີ້ ຈາກທີມງານລາຍການທ່ຽວແດນເມືອງຊຽງ. ສຳລັບມື້ນີ້ ຜູ້ດຳເນີນລາຍການພ້ອມກັບທີມງານລາຍການກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.